ຫຼັງຈາກນັ້ນຄ່ອຍວ່າກັນວ່າຊິເພິ່ນຊິເຮັດຫຍັງຕໍ່ເນາະ. ນະ ສຳເລັດລຽບຮ້ອຍ ເພິ່ນເອົາລົງ ເພິ່ນຈ່າຍແລ້ວເລີຍເນາະ. ໂອເຄ ໂອເຄ ພໍດີອ້າຍເພິ່ນກະຟ້າວໄປຮັບລູກ ກໍເລີຍເມືອກ່ອນ ກໍເລີຍ ເອົ້າ ທາງນີ້ຖ້າຊະ ກະເທີນໄດ້ມາແລ້ວ. ໄປກົບຢູ່ເຮືອນບໍ່? ຢູ່ໝ່ອງມີໝ່ອງກົບເນາະ. ຄັກໆໆ ຈັກແມັດນ້ອງນີ້ ຮອດບໍ່? 10 4 ແມັດ 4 ແມັດ. ເບິ່ງຄືຍາວເນາະ. ໂອ້ ຄັກອີ່ຫຼີໂຕນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາເຮືອນເອື້ອຍແດງ ອ້າຍແຕງ ພໍ່ແມ່ພີ່ນ້ອງ. ພໍດີບ່າວນົງເຫັນຊ່າງເພິ່ນກຳລັງເອົາແປ້ນລົງ ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ກຳລັງເອົາແປ້ນລົງ ເພິ່ນໜ້າຈະເອົາແປ້ນໄປກົບ ກົບກິນແປ້ນເນາະ. ປາດໂທ້ ໂອ້ ຂຸມແທ້ນີ້ ນຶກວ່າຂຸມ ສອງ ສີ່ ຫົກ ເອົ້າ ຈັ່ງຊີ້ຕົວະ ພໍ່ແມ່ພີ່ນ້ອງ ຊິອອກລາຍຍາວໆເນາະ ເຮືອນເພິ່ນນີ້. ແມ່ນບໍ່? ອັນນີ້ພີ້ນຳຕິ ໜ້າຈະຂຸດທາງນີ້ນຳ ພໍ່ແມ່ພີ່ນ້ອງ. ຄືຊິສະເຕ້ຍແຮງແທ້. ໂຕ ກິນອີ່ຫຍັງຢູ່ເນາະ? ເອື້ອຍແດງນີ້ບໍ່ໄດ້ກິນນຳໝູ່. ໂອ້ຍ ດີຕົນລາວແດ່ ກິນອ່າງລາວຢູ່. ເອົາເລີຍ ເອົາເລີຍ ກິນມະຂາມເມື່ອກີ້ນີ້ກໍຢ້ານຕິປຸ້ງຢູ່ເດ້ນີ້ກໍໄດ້. ໂອ້ ເອົາມາແຕ່ໃສໝາກອັນນີ້? ໝາກຫຍັງເກາະເພິ່ນວ່າ? ໝົດຕັງກອງອາຈານເດີ. ອາຈານ ຈະມຽງເດີ ໝົດຕັງກອງ ຊິເປັນຫຍັງ? ເບິ່ງນີ້ ເບິ່ງນີ້ຫຼານນ້ອຍ. ໂອ້ ເປັນຕາອຸ່ນເນາະ. ອາຍະ ອຸ່ນໆ ເສື້ອອຸ່ນຄືຫຍັງນີ້. ໂຕ ເອົາ ມາເບິ່ງອ້າຍເພິ່ນ. ໂຢ ໂອ້ ໄມ້ເສັ້ນເພິ່ນກໍກົບກິນເດືອນລຽບຮ້ອຍ ໄມ້ແປ້ນກໍກົບກິນເດືອນແລ້ວບັດນີ້. ລຽບຮ້ອຍພ້ອມ. ອໍ ໂຕ ໄປກົບຢູ່ເຮືອນບໍ່ອ້າຍ? ໄປກົບຢູ່ເຮືອນບໍ່? ຢູ່ໝ່ອງມີໝ່ອງກົບເນາະ. ຄັກໆໆ ຈັກແມັດນ້ອງນີ້ ຮອດບໍ່? 10 4 ແມັດ 4 ແມັດ. ເບິ່ງຄືຍາວເນາະ. ໂອ້ ຄັກອີ່ຫຼີ ໂຕນີ້ຄືຊິ 4 ແມັດນີ້ປູຫຼືແອ້ມ? ໄມ້ປູເດ້ເນາະ. ຕົວກົບນີ້ຕ້ອງປູນີ້ເນາະ. ປູ ໂອ້ຍ ສຸດຍອດ ຄົນມາຜູ້ດຽວ ເຮັດຜູ້ດຽວພ້ອມບັດນີ້. ຜູ້ດຽວ ກົບຜູ້ດຽວ. ໂອ້ ຄືຊິປະມານ 50 ແຜ່ນເນາະນີ້ເນາະ. ຮອດບໍ່ 50? ສອງ ສີ່ ຫົກ ແປດ ປະມານ 30. ອັນນີ້ກໍເຈົ້າບໍ່ກົບອ້າຍ? ຕົວນີ້ ໂອ້ ເມົາຜູ້ດຽວເລີຍນະ ກິນຜູ້ດຽວ. ຄັກອີ່ຫຼີລະກົບ ຕະໜ່ອງປຶດເລີຍເນາະ. ຖືວ່າລະອຽດຄັກຢູ່ນະພີ່ນ້ອງ ເພາະວ່າອ້າຍເພິ່ນກໍຄືຊິເປັນຊ່າງນີ້ແຫຼະ ຄັນບໍ່ແມ່ນຊ່າງເພິ່ນກໍຄືຊິເຮັດບໍ່ໄດ້ດອກ. ຕົວນີ້ຄືຊິແອ້ມໄປພີ່ນ້ອງ. ໂອ້ ບໍ່ແມ່ນວ່າຊິເອົາຕົວນີ້ໄປກົບນຳ ຕົວນີ້ກໍເອົາໄປກົບບໍ່? ອາໂຢ ໂດຍ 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 ໂດຍ. ຄ່ອຍເຮັດໄປ. ຂະໜາດມື້ດຽວ ບໍ່ຮອດມື້ນັ້ນນີ້ ໜ້າຈະຕັ້ງແຕ່ທ່ຽງແຫຼະ ແລ້ວເລີຍ. ຕັ້ງແຕ່ທ່ຽງກະແລ້ວເລີຍພີ່ນ້ອງ ກະບໍ່ໄດ້ຫຼາຍ ເອົາຢ່າງລະເຄິ່ງເນາະ ຢ່າງລະເຄິ່ງ ກົບລຽບຮ້ອຍ ທັງແອ້ມທັງປູ. ໂອ້ ນະ ຕອນນີ້ກະໃກ້ຊິແລ້ວແລ້ວ. ມື້ອື່ນເພິ່ນໜ້າຈະຕຽມໃຫ້ແລ້ວ ໃຫ້ພີ່ນ້ອງນະ. ມື້ອື່ນເພິ່ນໜ້າຈະຕຽມໃຫ້ແລ້ວ. ແລ້ວວັນເສົາເພິ່ນໜ້າຈະຍົກພໍດີນະ. ເອົາ ເມືອແລ້ວບາດນີ້. ເພິ່ນບໍ່ຢາກໃຫ້ອັດ ແຕ່ວ່າເພິ່ນກະຜ່ານມານີ້ກະຕ້ອງອັດວ່າຊັ້ນພີ່ນ້ອງ. ບາດນີ້ກະຊິຖ້າລົດປູນຊາຍນັ້ນແຫຼະເນາະ ຫຼືວ່າເພິ່ນຊິມາໃຫ້ອັນນີ້ບໍ່ເນາະ. ບໍ່ຮູ້ວ່າເພິ່ນຊິມາຊ່ວງນີ້ບໍ່ ກະບໍ່ແນ່ໃຈ. ອັນນີ້ 3 ໂມງເດ້ພີ່ນ້ອງ 3 ໂມງເດ້ ລົດເອື້ອຍພີ່ນ້ອງນະ. ເພາະວ່າທາງນີ້ເປັນເຮືອນຂອງຍາດແດ່ ຍາດພີ່ນ້ອງຂອງບ່າວນົງ ເປັນລູກອ່າວນີ້ແຫຼະ. ປາດໂທ້ ເຮືອນເອື້ອຍແດງພີ່ນ້ອງ. ເພິ່ນກະມີທຸລະກິດທີ່ຈະເຮັດ ຄືອັນອ້າຍເກິ່ງໃຫ້ພີ່ນ້ອງນີ້ ເຕົາຖ່ານ. ໂອ້ ເສັ້ນໃຫຍ່ເດ້ຊັ້ນເນາະ ໃຫຍ່ເຕີບເດ້ພີ່ນ້ອງ. ມີແຕ່ທ່ອນບັກໃຫຍ່ໜຶ່ງ. ໂອ້ ຄັນມັນໄໝ້ເບິດອັນນີ້ ສຸດຍອດເລີຍ. ພໍ່ແມ່ພີ່ນ້ອງກະວ່າບໍ່ ອ້າຍແຕງນີ້ກະຮູ້ສຶກວ່າເປັນຄົນດຸຄົນໝັ່ນເດ້ ຄົນຂະຫຍັນໝັ່ນພຽນນະ. ບໍ່ໄດ້ວ່າສ້າງອາຊີບ ສ່ວນຫຼາຍເພິ່ນເຮັດແຕ່ວຽກເຮືອນແທນເມຍເບິດຊຸຢ່າງ ໃຫ້ພີ່ນ້ອງ. ແຮງຊ່ວງນີ້ເອື້ອຍແດງເພິ່ນເນາະ ຫາກະອອກຈາກໄພໃໝ່ໆ ເພິ່ນເຮັດເບິດທຸກຢ່າງແທນເມຍວ່າຊັ້ນເຖາະນະ. ຕາມທີ່ບ່າວນົງເຫັນ ແມ້ແຕ່ສວນເພິ່ນກະຍັງລຸຍຜູ້ດຽວ. ໂອ້ ເພາະວ່າໃນຊ່ວງນີ້ເອື້ອຍເພິ່ນກະ ເອົ້າ ແມ່ພີ່ນ້ອງ ກະຊິຖ້າລົດປູນກ່ອນ ລົດປູນລົດຊາຍ ເພື່ອວ່າຊິໄດ້ເທອັນນີ້ແຫຼະນີ້ ເທຕີນເສົາ ເທຕີນເສົາ ເພື່ອຊິເອົາເສົາລົງ ແລ້ວເທຕີນລົງ ເທປູນລົງ ເພື່ອຊິໃຫ້ຍຶດ ຫຼືເພິ່ນອາດຈະເທຕີນເສົາໃຫ້ມັນພຽງຫັ້ນນະພີ່ນ້ອງ ເພື່ອຊິໄດ້ຕັ້ງເສົານັ້ນແຫຼະ ເພິ່ນກະໄດ້ຕີກ່ອນ ເທກ່ອນນະພີ່ນ້ອງເນາະ. ຖ້າລົດປູນລົດຊາຍກ່ອນພີ່ນ້ອງ ຈັ່ງວ່າກັນໃໝ່. ນີ້ກະ ສອງ ສີ່ ຫົກ ຫົກເສົາ ເພິ່ນກະຊິຂຸດທາງນີ້ອີກພີ່ນ້ອງເນາະ. ຄິດວ່າເພິ່ນໜ້າຈະຂຸດທາງນີ້ອີກ ອີກສາມເສົາ ສາມເສົາ ຂຸດທາງນີ້ພໍດີໃຫຍ່ ພໍດີແລ້ວ. ເພິ່ນໜ້າຈະຂຸດມື້ອື່ນພໍດີແລ້ວນະ ມື້ອື່ນໃຫ້ພີ່ນ້ອງເນາະ. ມື້ນີ້ກະຖືວ່າເພິ່ນໄດ້ຂຸດແຄ່ຫັ້ນຫົກເສົາກ່ອນ ມື້ອື່ນເພິ່ນຈະລຸຍຕໍ່ເນາະ ໃຫ້ພີ່ນ້ອງ. ເອົາ ມື້ນີ້ກະຊິໄດ້ຈົບພຽງເທົ່ານີ້ກ່ອນ ໃຫ້ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ເບິ່ງບັນຍາກາດໄປນຳກັນນະ. ຕອນຄ່ຳຫົວແລງ ອ້າຍແຕງກຳລັງລຸຍກັບສວນ ເອື້ອຍແດງກະເບິ່ງຄວາມຮຽບຮ້ອຍຂອງເຮືອນຂອງຊານໃຫ້ພີ່ນ້ອງເນາະ. ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ກະຊິໄດ້ອຳລາພາຈາກໃຫ້ພີ່ນ້ອງກ່ອນ. ຜູ້ໃດເບິ່ງຈົນສຸດຄລິບນີ້ກະໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ຢ່າເຈັບຢ່າຈົນເດີ ລວຍໆ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນເນາະ. ລົດປູນມາແລ້ວ ພໍ່ແມ່ພີ່ນ້ອງ. ໃສເພິ່ນເອົາລົງໃສນໍ? ຫາເອື້ອຍແດງ ແມ່ນບໍ່? ມາຕິດຕາແຫຼວບໍ່? ເອີ ຕາແຫຼວ ມາຕິດຕາແຫຼວ ພໍ່ແມ່ພີ່ນ້ອງ. ລົດປູນມາພໍດີ ເພິ່ນກະຄືຊິເລີກວຽກລະ 4 ໂມງ 3 ໂມງ ພໍ່ແມ່ພີ່ນ້ອງ 3 ໂມງກວ່າ. ລົງໃສເດ້ເຈົ້າພາບ ເຈົ້າເຮືອນ? ບອກເພິ່ນເດີ. ໄວ້ບໍ່ໄດ້ ແລ້ວລົງນີ້ບໍ່ເນາະ? ຈັ່ງໃດກໍຊິໄດ້ໃຊ້. ປາດໂທ້ ຢ່າງລະເຄິ່ງ ປູນສາມສອບ ແລ້ວກະຊາຍເຄິ່ງໜຶ່ງ ຫີນເຄິ່ງໜຶ່ງນະ. ເອົານ້ອງມາທາງນີ້. ປາດໂທ້ ເອີ ເອົາໄວ້ຫັ້ນ. ນະ ພໍ່ແມ່ພີ່ນ້ອງ ປູນຊາຍເພິ່ນມາແລ້ວ. ບ່າວລາວເພິ່ນກະເມືອພໍດີ ບ່າວນົງກະມາເບິ່ງນຳເພິ່ນ ພໍ່ແມ່ພີ່ນ້ອງ. ກາສິງແດງ ພໍ່ແມ່ພີ່ນ້ອງ ເອີຍ ປູນກາສິງແດງ ມີແຕ່ຍີ່ຫໍ້ໃໝ່ຕະຫຼອດ. ເອີ ອ່ະ ເອີ ບໍ່ໃຫ້ຕັນທາງເພິ່ນໄປ ໄປ ເອີ ວິດເນາະ. ຕະ ພໍດີ ທາງສອງຂ້າງ. ພໍດີເພິ່ນກໍມາສາມຄົນໃຫ້ພີ່ນ້ອງ ກໍບໍ່ ປົກກະຕິຊ່ຳນີ້ສາມຄົນພໍດີ. ເພິ່ນກໍຊິເລາະໄປສົ່ງຫຼາຍບ່ອນແຫຼະເນາະ. ໂອ້ ເພິ່ນລຽງກັນລົງຈັ່ງຊີ້ເລີຍ. ໂອ້ ຕັກຫີນແຮ່ນີ້ງ່າຍກວ່າໝູ່ ກວາດ ກວາດ. ເບິດນີ້ຄືຊິປະມານລ້ານ 6 ແມ່ນບໍ່ ໃຫ້ພີ່ນ້ອງເນາະ ຕາມທີ່ເຄີຍເຫັນເພິ່ນສັ່ງ ລ້ານ 6 ຫຼື ລ້ານ 2 ນີ້ແຫຼະເນາະ. ເຊັດແຂ້ວແທນເລີຍ. ດິນກັບຊາຍຕົວໃດຊິເບິດກ່ອນກັນບັດນີ້? ຄິດວ່າໜ້າຈະເຫຼືອ ຄັນຊິວ່າເທທີ່ຕີນຊີ້ນະ ໜ້າຈະເຫຼືອ ວ່າຊັ້ນນະ ນະ. ນີ້ແຫຼະ ເພາະວ່າເຫຼືອເຮົາກໍຊິໄດ້ໃຊ້ໝ່ອງອື່ນນຳ ບໍ່ວ່າຈະເປັນອັນນີ້ ຫຍັງກໍບາດານເພິ່ນນີ້ແຫຼະນະ ໃຊ້ບ່ອນບາດານເພິ່ນ ເພື່ອຖ້າເພິ່ນເທໝ່ອງນີ້ ຄັນມັນເຫຼືອກໍຄັກຄືກັນ ພໍ່ແມ່ພີ່ນ້ອງເນາະ. ເທໝ່ອງນີ້ເລີຍ ຄິດ ເພາະວ່າຕີນເສົາຊື່ໆ ກໍບໍ່ໄດ້ໃຊ້ຫຼາຍດອກເນາະ ບໍ່ໄດ້ໃຊ້ຫຍັງຫຼາຍ ກ ແລ້ວກະຖ້າມັນເຫຼືອນີ້ກະເທຕີນບັນໄດເດ້ ພໍ່ແມ່ພີ່ນ້ອງ ຕີນບັນໄດຄືກັບເຮືອນເອື້ອຍລອຍນັ້ນເນາະ ເຮັດຕີນບັນໄດ ພື້ນບັນໄດນັ້ນແຫຼະ ແລ້ວຄ່ອຍເຮັດບັນໄດໄມ້. ອໍ ອັນນີ້ກະບ່າວນົງກະວ່າຊິເມືອພໍດີໄດ໋ເມື່ອກີ້ເນາະ ວ່າຊິເມືອແລ້ວກະເລີຍ ເອົ້າ ເຫັນ ໄດ້ຍິນສຽງລົດດັງມາແຕ່ໄກ ຄິດວ່າຕ້ອງໃຊ້ແນ່ນອນ ວ່າສຽງລົດແກ່ໜັກ ສຽງດັງແດ່ໜ້ອຍໜຶ່ງໃຫ້ພີ່ນ້ອງ. ອໍ ກະເລີຍຄິດວ່າໜ້າຈະແມ່ນແຫຼະ ນັ່ງໄປນັ່ງມາ ກະແມ່ນອີ່ຫຼີໃຫ້ພີ່ນ້ອງ. ເຊິ່ງກະຮ້ານເພິ່ນຢູ່ທາງພຸ້ນ ທາງຕາແຫຼວພຸ້ນນະ ຮ້ານຂອງອ້າຍແຫຼ້ນະ ຮ້ານເພິ່ນກະກຳລັງຂະຫຍາຍ ກຳລັງເຮັດຮ້ານໃຫຍ່ນະ ຮ້ານບັກໃຫຍ່ ກຳລັງເຮັດວ່າຊັ້ນເຖາະ ເພາະວ່າບ່າວນົງກະເຫັນ ຂີ່ລົດຜ່ານກະເຫັນເພິ່ນກຳລັງເຮັດຮ້ານໃຫຍ່ ຂະຫຍາຍຮ້ານວ່າຊັ້ນເຖາະເນາະ. ຊ່ວງກ່ອນເພິ່ນກະຍັງໃຊ້ຮ້ານນ້ອຍໆ ເຄື່ອງຢູ່ຮ້ານເພິ່ນນະຖືກ ພໍ່ແມ່ພີ່ນ້ອງ. ເຂດແຖວນີ້ສ່ວນຫຼາຍມີແຕ່ສັ່ງຮ້ານເພິ່ນ ສັ່ງຮ້ານເພິ່ນ ເພາະວ່າເສັ້ນທາງມັນກະຊື່ແດ່ ມັນບໍ່ຍາກປານໃດ ມັນໃກ້ ມັນຊິຍາກແຕ່ຊ່ວງເຂົ້ານີ້ແຫຼະ ຊ່ວງເຂົ້າທາງມາໝູ່ບ້ານ ບ້ານປ່າກ້ວຍນັ້ນແຫຼະ ກະຍາກໜ້ອຍໜຶ່ງ. ຄັນເສັ້ນທາງມາແຕ່ຮ້ານເພິ່ນ ອັນນີ້ກະບໍ່ຍາກ ແລ່ນມາຄາວດຽວ ລົດໃຫຍ່ ສິນຄ້າ ອຸປະກອນການສ້າງຮ້ານເພິ່ນກະຖືວ່າຖືກນະ. ຫຼາຍຄົນກະເຫັນໃຊ້ບໍລິການຮ້ານເພິ່ນຫຼາຍ ພໍ່ແມ່ພີ່ນ້ອງນະ ເຂດນີ້ວ່າຊັ້ນເຖາະ ເຂດທາງບ້ານບ່າວນົງກະໃຊ້ຄືກັນນະ ເພາະວ່າເອີ້ນໃຊ້ເອີ້ນຫາຮ້ານເພິ່ນຕະຫຼອດ. ຕອນຄ່ຳຫົວແລງ ພໍ່ແມ່ພີ່ນ້ອງ ແປັບດຽວແລ້ວແລ້ວເນາະ ເພິ່ນເອົາລົງບໍ່ຮອດ 10 ນາທີຊ້ຳ. ບ່າວນົງກະຖ່າຍເກືອບ ອັນນີ້ກະພໍດີ ພໍດີຊິເບິດລະ 8-9 ນາທີກະເບິດແລ້ວເນາະ. ເພາະວ່າອັນນີ້ກະບໍ່ແມ່ນວ່າ ບາງເທື່ອກະບໍ່ພໍເດ້ ພໍ່ແມ່ພີ່ນ້ອງ ໃສ່ນັ້ນເຮັດນັ້ນເຮັດນີ້ ເຮັດໄປເຮັດມາ ບາງເທື່ອບໍ່ພໍ ເພາະວ່າເຫັນຫຼາຍບ່ອນ ດົນໆໄປເຮັດຫ້ອງນ້ຳອີກ ບາງເທື່ອກະເຫຼືອກະໄປເຮັດຫ້ອງນ້ຳກະໄດ້ຄືກັນເນາະ. ເພາະວ່າຕອນນີ້ກະເອົາຕີນເສົາຊື່ໆກະພໍລະເນາະ ເອົາແຄ່ຕີນເສົາ ຫຼັງຈາກນັ້ນຄ່ອຍວ່າກັນວ່າເພິ່ນຊິເຮັດຫຍັງຕໍ່ເນາະ. ນະ ສຳເລັດລຽບຮ້ອຍ ເພິ່ນເອົາລົງ ເພິ່ນຈ່າຍແລ້ວເລີຍເນາະ. ໂອເຄ ໂອເຄ ພໍດີອ້າຍເພິ່ນກະຟ້າວໄປຮັບລູກ ກະເລີຍເມືອກ່ອນ ກະເລີຍ ເອົ້າ ທາງນີ້ຖ້າຊະ ກະເທີນໄດ້ມາແລ້ວ. ລົດຫາກະມາແຕ່ເບືອ ມາແຕ່ ໂອ້ ໄກເຕີບຢູ່ນີ້ ຄິດວ່າຍັງບໍ່ທັນເລີກວຽກ ຄິດວ່າໄປສົ່ງໝ່ອງອື່ນ. ໄປ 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 ໂອເຄ ບັດເພິ່ນກະຊິໄດ້ອຳລາພາຈາກເມືອແລ້ວ ໃຫ້ເພິ່ນເນາະ ເພິ່ນຊ້າແດ່ໜ້ອຍໜຶ່ງ ເພາະວ່າເພິ່ນໄປຮັບເຄື່ອງຢູ່ຫຼັກ 35 ເພິ່ນວ່າ ເພາະວ່າເຄື່ອງຮ້ານນັ້ນແຫຼະ ໄປພີ່ນ້ອງເນາະ ເພິ່ນກະເລີຍອັນນີ້ ອົາ ບ່າວນົງກໍຊິໄດ້ອຳລາພາຈາກພຽງເທົ່ານີ້ກ່ອນເດີ ບັດນີ້ ຂອບອົກຂອບໃຈຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ໂອເຄ ຂອບໃຈຫຼາຍໆ. ເອົາ ບັດນີ້ບ່າວນົງກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງເມືອກ່ອນ. ມື້ນີ້ກໍຖືວ່າຈົບພຽງເທົ່ານີ້ກ່ອນເນາະ. ເມື່ອກີ້ຈົບແລ້ວ ບັດນີ້ກ່າວຄຳຈົບອີກເທື່ອໜຶ່ງ. ຂອບອົກຂອບໃຈຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິ່ງຈົນຮອດຈົບຕອນນີ້ ກໍຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສະບາຍໃຈ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ.